ຕອນນີ້ຈຽງກໍຊິໄປສວນໝາກແຕງເລີຍ. ໄປ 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 ເຮັດໄປ. FC ເນາະ. FC ນ້ອຍ ຫຼາຍແຮງ. ຊິໄປອັນຂ້າມນ້ຳເກືອນີ້ໄປບຶງນ້ຳເກືອພຸ້ນ. ງາມບໍ່? ເອົາ ຊິປຽກບໍ່ບາດນີ້? ປຽກແທ້. ຝົນ ຈະໄດ້ຕະລົມມາເດ້. FC ອັນນີ້ກໍຄືທາງໄປສວນໝາກແຕງເດີທຸກຄົນ. ໂງ່ນຫີນຫຼາຍແຮງເນາະ. ອັນນີ້ກໍຄືຫ້ວຍນ້ຳເກືອເດີ. ບັນຍາກາດທາງໄປສວນໝາກແຕງ. ສວນໝາກແຕງ ນີ້ ໄປເບິ່ງສວນໝາກແຕງເນາະ ແຕ່ວ່າ ນີ້ ເດັກນ້ອຍນ້ຳລາຍແຫ້ງ ຄັກສຸດ. ອັນນີ້ກໍຄືຊິຂ້າມນ້ຳໄປອີກຝັ່ງນັ້ນເນາະ ຝັ່ງນັ້ນແມ່ນທົ່ງນາເດີ. ຂ້າມນ້ຳອີກແລ້ວທຸກຄົນ. ໄປໄດ້ຫຼືບໍ່ບາດນີ້? ຢ້ານນ້ຳມັນຕົກນ້ຳ. ເອົາ ພໍດີ. ຂ້າມນ້ຳເກືອເດີ. ຄັນຕອນຍາມດຳນາເນາະ ນ້ຳຈະເລິກຖ້ວມຫົວເດີ. ໄປ ນີ້ ຝົນແລ້ວທຸກຄົນ. ວ້າ ຮອດແລ້ວສວນໝາກແຕງ. ນີ້ ຂ້າມມານີ້ກໍເປັນທົ່ງນາໝົດເລີຍເນາະ. ໃຫ້ເບິ່ງນ້ຳ. ມານຳພີ່ນ້ອງ. ອັນນີ້ກໍຄືສວນໝາກແຕງເບິດເນາະ ດອນນີ້ນະ ທີ່ວ່າຂຽວ. ປ້າ ເບິ່ງງາມແຮງເດີ ແຕງຊັງໝົດເນາະ. ແຕງນ້ຳເຟືອງ ແຕງນ້ຳເຟືອງ. ປ້າ ໃຫຍ່ແທ້ວະ. ໂອ້ ຄັກສຸດ. ມາໃຫຍ່ໆ ຄົນນີ້. ໂອ້ ໃຫຍ່ແທ້ວະ. ອັນນີ້ຄືໝາກແຕງຊັງເດີ. ແຕງນ້ຳເຟືອງ ແຕງນ້ຳເຟືອງເນາະ. ລາມເຟືອງ ລາມເຟືອງ. ອັນນີ້ກໍຄືໝາກແຕງລາມເຟືອງເດີ. ຫຼາຍແຮງເນາະ ມາເບິ່ງອີກ. ໂອ້ ປາສາລີທຸກຄົນ. ນີ້ສາລີຫຍັງນີ້? ພັນເຂົ້າໜຽວ ພັນເຂົ້າໜຽວທຸກຄົນ. ງາມແຮງ. ປ້າ ອັນນີ້ເໝາະກັບການປູກເບ້ຍໝາກແຕງ ແລ້ວກະປູກສາລີເນາະ ດິນແບບນີ້ ແລ້ວກະປູກໝາກຖົ່ວດິນ. ໂອ້ ຄັກສຸດທຸກຄົນ. ໝາກໂມນີ້ ສວນໝາກໂມນ້ອຍເນາະ. ສົງການມາແລ້ວນະ. ສົງການມັນເປັນມາເຍີະແທ້ບັດນີ້. ຄົນລອງຊິພີ້ເບິ່ງເນາະ ຄັນເຮົາບໍ່ພີ້ມັນຈະບໍ່ຢາກເຫັນ ເພາະວ່າໃບມັນຫຼຸດນະ. ອຸ້ຍ ເຫັນແລ້ວ ເຫັນແລ້ວ ນີ້ ວ້າ ໂອ້ ຄັກສຸດ. ໄດ້ແລ້ວທຸກຄົນ ສອງໜ່ວຍ ມັນໃຫຍ່ແຮງ.